ມື້ນີ້ຂ້ອຍຊິໄປຊື້ໄດມາໃສ່ນ້ຳບາດານໃໝ່ເນາະ. ອັນນີ້ເປັນທໍ່ເກົ່າທີ່ພວກໂຈນເຂົາມາລັກເອົາ, ຂ້ອຍເອົາເກັບມາໄວ້. ອັນນີ້ກໍເອົາອອກມາ ວ່າຊິເອົາມາຕໍ່ໃຊ້ງານ. ດຽວຊິໄປຊື້ໄດມາໃສ່ຫັ້ນ ແລ້ວກໍຊິຊື້ທໍ່ມາໃສ່. ມື້ນີ້ກໍວັນອາທິດທີ 11 ຫຼັງຈາກບໍ່ມີນ້ຳໃຊ້ມາອາທິດໜຶ່ງເນາະ, ພືດຜັກຕົ້ນໄມ້ຢູ່ເຂດນີ້ກໍຫ່ຽວຕາຍ, ມັນບໍ່ໄດ້ກິນນ້ຳ. ແລ້ວຂ້ອຍກໍບໍ່ໄດ້ເຮັດວຽກອີກ, ເຮັດດິນບລັອກກໍບໍ່ໄດ້. ມື້ນີ້ກໍຕັດສິນໃຈຊິໄປຊື້ໄດມາໃສ່. ມີແຕ່ຖ້າເບິ່ງເນາະວ່າຊິໝົດງົບເທົ່າໃດ, ແລ້ວກໍຕອນກັບມາດຽວຊິຖ່າຍໃຫ້ເບິ່ງ. ອັນນີ້ເປັນໄດທີ່ຂ້ອຍໄປຊື້ມາມື້ນີ້ເນາະ. ອັນນີ້ກໍຂະໜາດ 600 ວັດ, ດູດນ້ຳເລິກ 50 ແມັດ. ຕົວເກົ່າຂ້ອຍຊື້ແມ່ນ 400 ວັດ, ຮູ້ສຶກວ່າມັນຍັງດູດນ້ຳຂຶ້ນມາຄ່ອຍ, ຂ້ອຍກໍເລີຍເອົາຕົວໃຫຍ່. ອັນນີ້ກໍລາຄາກໍ 1,450,000 ແລ້ວກໍຊື້ທໍ່ດຳຕົວນີ້. ຕອນທຳອິດຂ້ອຍໃສ່ເປັນທໍ່ PVC ແລ້ວຂ້ອຍກໍມາຊຸດນີ້ຂ້ອຍບໍ່ໃສ່ແລ້ວ, ຈະປ່ຽນມາໃສ່ທໍ່ດຳ ມັນຈຶ່ງປະຢັດງົບ. ອັນນີ້ຂ້ອຍກັບພໍ່ຂ້ອຍກໍກຳລັງປະກອບມັດເຊືອກຢູ່. ໃສ່ທໍ່ຢາງຕົວນີ້, ທໍ່ຢາງສີດຳນະ, ຮູ້ສຶກວ່າມັນຈະປະກອບງ່າຍກວ່າທໍ່ PVC ເພາະວ່າມັນບໍ່ໄດ້ໃສ່ຂໍ້ຕໍ່ຫຼາຍ. ອັນນີ້ແຕ່ຫົວຕໍ່ຕົວເປັນຢາງຕົວນີ້ ເຂົາເຈົ້າປ່ຽນໃສ່ມາກັບຫົວເຫຼັກທີ່ມານຳໄດ. ອັນນີ້ກໍປະກອບງ່າຍຢູ່ເນາະ, ມັນບໍ່ໄດ້ໃສ່ຂໍ້ຕໍ່ຫຼາຍ ແລ້ວມັນບໍ່ຫຍຸ້ງຍາກ. ໃສ່ໂຕສີດຳນີ້ກໍໜ້າຈະດີຢູ່, ມີແຕ່ລອງເບິ່ງກ່ອນເນາະວ່າມັນຊິຄຸມໄດ້ຈັກປີ. ອັນນີ້ກໍກຳລັງປະກອບຕິດຕັ້ງຢູ່, ມີແຕ່ຖ້າເບິ່ງໄປນຳກັນ. ກ້ອງກໍອາດຈະສັ່ນໆແດ່ຈັກໜ້ອຍໜຶ່ງ ເພາະວ່າໃຫ້ເດັກນ້ອຍເປັນຄົນຈັບກ້ອງຖ່າຍໃຫ້. ແຕ່ມີແຕ່ຖ້າເບິ່ງໄປນຳກັນວ່າຊິເປັນຈັ່ງໃດ. ອັນນີ້ຂ້ອຍກໍບໍ່ເຄີຍເຮັດຈັກເທື່ອ, ບໍ່ເຄີຍເອົາໄດລົງ ແລ້ວກໍອັນນັ້ນຂ້ອຍກໍມີແຕ່ມາລອງເຮັດເບິ່ງຕົວຈິງເນາະ. ຕອນໃສ່ຊຸດທຳອິດ ຕອນເຈາະນ້ຳໃໝ່ໆ ແມ່ນໃຫ້ທີມງານເຈາະນ້ຳເຂົາເຈົ້າປະກອບຕິດຕັ້ງໄດໃຫ້, ມາເທື່ອນີ້ກໍຕ້ອງໄດ້ເຮັດເອົາເອງ. ອັນນີ້ຂ້ອຍກັບພໍ່ຂ້ອຍກໍກຳລັງພາກັນຢ່ອນໄດລົງໄປລຸ່ມ. ມື້ນີ້ໂຊກດີທີ່ພໍ່ຂ້ອຍກໍມາຫຼິ້ນນຳ, ບໍ່ຊັ້ນລະຂ້ອຍໄດ້ເຮັດຜູ້ດຽວມັນຈະຍາກ. ຂະໜາດວ່າເຮັດສອງຄົນນີ້ມັນກະນ້ຳໜັກໄດກັບທໍ່ກະໜັກເຕີບເນາະ. ຕ້ອງມີສອງຄົນມັນຈຶ່ງຈະງ່າຍ. ອັນນີ້ຂ້ອຍຈະເອົາລົງໄປປະມານ 28 ແມັດ ທໍ່ເກົ່າກັບໂຕທຳອິດ, ເພາະວ່າໂຕທຳອິດພວກເຈາະນ້ຳເຂົາເຈົ້າກໍລົງໃຫ້ກໍ 28 ແມັດ. ທໍ່ຂ້ອຍກໍຊື້ມາເຜື່ອຢູ່ 29 ເຂົາເຈົ້າແຖມໃຫ້ອີກແມັດໜຶ່ງເປັນ 30 ເຫຼືອກໍຊິໄດ້ຕັດອອກ. ນີ້ກໍກຳລັງຄ່ອຍໆຢ່ອນລົງໄປ. ຫຼັງຈາກເອົາລົງໄປແລ້ວກໍຊິໄດ້ເທປູນໃສ່ປົກທາງໜ້າທັບໄວ້ ກັນພວກໂຈນເຂົາເຈົ້າຊິມາລັກເອົາອີກ. ກໍຊິໄດ້ເຮັດເທໃຫ້ມັນປິດໄວ້ໝົດເລີຍ. ຈົງມັນລຽງໄວ້ເດີ ຕົວມັນສອງຕົວ.